ນີ້ລະເນາະ. ຜູ້ໃດຊ້ອມບໍ່ດີ ນຳນີ້ໄດ້ເປັນຈັ່ງໃດເນາະ ເຮັດກັນມື້ນີ້ເນາະ. ນີ້ກໍຂອບໃຈເນາະ ທາງຜູ້ບໍລິຫານ ແລະ ກັບທີມງານເນາະ ຂອບໃຈຫຼາຍເດີ. ເຈົ້າເນາະ ອັນນັ້ນກໍເປັນໃນເລື່ອງຂອງການເປີດພິທີງານເນາະ ຂອງເຮົາກໍໄດ້ຜ່ານພົ້ນໄປລະເນາະ. ກະໃນສ່ວນຂອງ ໃນເລື່ອງຂອງຫ້ອງນ້ຳຕ່າງໆເນາະ ກະເຮົາອະທິບາຍ ແນະນຳໄປເບື້ອງຕົ້ນເນາະ ຈະຢູ່ຍ່າງໄປທາງເບື້ອງຊ້າຍມືເນາະ ເບື້ອງຊ້າຍມືນີ້ຈະໄປຊື່ເນາະ ຈະມີຫ້ອງນ້ຳຢູ່ຫັ້ນ ຢູ່ເບື້ອງຂວາມື ຫ້ອງນ້ຳເບື້ອງຂວາມືເນາະ ຍ່າງເຂົ້າໄປ. ແລ້ວກະໃນສ່ວນຂອງ ເປັນພາກສ່ວນຕໍ່ໄປເນາະ ເຮົາຊິພາລູກຄ້າເນາະ ມາພົບກັບສິນຄ້າຕົວໃໝ່ເນາະ ຕົວໃໝ່ເຊິ່ງຈະເປັນຕົວໃດນັ້ນເນາະ ກໍຂໍເຊີນເນາະ. ເນາະ ພິທີກອນເຮົານີ້ຕື່ນເຕັ້ນແຮງເນາະ ກັບສິນຄ້າໃໝ່. ທຸກທ່ານພ້ອມບໍ່ທີ່ຈະພົບກັບສິນຄ້າໃໝ່? ພ້ອມບໍ່? ພ້ອມບໍ່? ຂໍສຽງແດ່. ພົບກັບລົດກ່ຽວນວດເຂົ້າ ຄູໂບຕ້າ DC108X ໄດ້ເລີຍ. ໂອ້ໂຫ ເນາະ ແລະນີ້ກໍແມ່ນລົດກ່ຽວນວດເຂົ້າ ຄູໂບຕ້າລຸ້ນ DC108X ເນາະ. ພັດທະນາມາໃໝ່ເນາະ ສຳລັບລົດກ່ຽວນວດເຂົ້າຄູໂບຕ້າລຸ້ນນີ້ເນາະ ເພີ່ມໃນເລື່ອງຂອງປະສິດທິພາບເນາະ ໃນການເກັບກ່ຽວເນາະ ຄວາມທົນທານເນາະ ການເກັບກ່ຽວທີ່ວ່າເພີ່ມຂຶ້ນເນາະ ຄວາມຄ່ອງໂຕໃນການເຮັດວຽກຕ່າງໆເນາະ ສຳລັບລົດກ່ຽວນວດເຂົ້າຄູໂບຕ້າລຸ້ນນີ້ເນາະ. ຂໍສຽງຕົບມືຊົມເຊີຍທີມງານສາທິດເຮົາແດ່ເນາະ. ເນາະ ກະຂາດໄປບໍ່ໄດ້ເນາະ ທີ່ຈະເອີ້ນວ່າແນະນຳເນາະ ແນະນຳໃນເລື່ອງຂອງຈຸດເດັ່ນເນາະ ຈຸດເດັ່ນ ເນາະ ກະຮັບປະກັນ 1 ປີຄືກັນເນາະ ຮັບປະກັນຢູ່ທີ່ 1 ປີ ຫຼືວ່າ 1000 ຊົ່ວໂມງເນາະ ໃນການຮັບປະກັນໃນສ່ວນຂອງສິນຄ້າ ກະຄືກັນເນາະ ຂອງລົດກ່ຽວນວດເຂົ້າຄູໂບຕ້າຂອງເຮົາເນາະ. ລືມບອກອີກຕົວໜຶ່ງເນາະ ບາງຄົນໄປກ່ຽວນາລົມເນາະ ນາລົມ ເຂົາກ່ຽວເຂົ້າໄປ ມັນຊິຕິດພື້ນທ້ອງເນາະ. ຕົວນີ້ມັນຍົກຂຶ້ນສູງເນາະ ຍົກຂຶ້ນສູງໄດ້ລາວໆ 30 ເຊັນເນາະ ຈາກພື້ນດິນເນາະ ຈົນຮອດ ເຫັນບໍ່ເນາະ ຈົນຮອດລະ ໂຕຄານລົດກ່ຽວເນາະ ມັນຈະຍົກສູງຂຶ້ນໄດ້ເນາະ ເຮັດໃຫ້ໄປກ່ຽວໃນພື້ນທີ່ນາລົມ ມັນກະຊິບໍ່ຕິດພື້ນເນາະ. ອັນນີ້ມັນກະຈະຍົກໂຕລົດກ່ຽວນັ້ນຂຶ້ນໄດ້ເນາະ. ເນາະ ແລະທັງໝົດກໍແມ່ນລົດກ່ຽວເຂົ້າຄູໂບຕ້າເນາະ ລຸ້ນ DC108. ແລ້ວດຽວທີມງານເຮົາເບິ່ງຫຼັງໃຫ້ເດີເນາະ ທີມງານເຮົາເບິ່ງທາງຫຼັງໃຫ້ເນາະ ເພື່ອຄວາມປອດໄພເນາະ. ກະພິເສດເນາະ ມື້ນີ້ມີອ້າຍເຮົານີ້ ເພິ່ນວ່າ ເອີ້ນວ່າມາຈອດແລ້ວເນາະ ມີຄົນຈອດແລ້ວເດີເນາະ ແລ້ວເນາະ. ກະສຳລັບທ່ານໃດທີ່ວ່າຢາກຊື້ຢາກຈອງເພີ່ມກະໄດ້ເນາະ ກະຕິດຕໍ່ກັບທາງຮ້ານຄ້າເຮົາລະເນາະ. ກະຕຽມໄວ້ເນາະ ຕຽມໄວ້ໃນຊ່ວງລະດູ ເອີ້ນວ່າລະດູ